ບັດນີ້ເຮົາຈະເຂົ້າມາສືບຕໍ່ EP 2 ສຳລັບພາສາອັງກິດຊັ້ນ ມ.7 ມື້ນີ້ກໍຈະເປັນບົດທີ 1 ເນາະ ເປັນ Unit 1 ແຕ່ເຮົາຈະມາຕໍ່ໃນຂໍ້ທີ 3 ກັນ ເຊິ່ງຂໍ້ທີ 2 ເຮົາອາດຈະຂ້າມໄປ ຈະເປັນ ສຳລັບຫົວຂໍ້ທີ 2 ແມ່ນ Listen and repeat the words from the vocabulary box after the teacher. ອັນນີ້ເຮົາຈະຂ້າມໄປ ມາເບິ່ງໃນຂໍ້ທີ 3 ຂອງພວກເຮົາ. ສຳລັບຂໍ້ທີ 3 ເຮົາຈະເປັນ Listen and practice. ຄຳວ່າ listen ກໍຄືຟັງ ແລ້ວກໍ practice ກໍຄືຝຶກຊ້ອມ ເປັນ dialogue ຕົວນີ້ເນາະ. ໂອເຄ ສຳລັບຫົວຂໍ້ຂອງເພິ່ນແມ່ນເພິ່ນວ່າໃສ່ບອກວ່າ Listen and repeat after the teacher ກໍຄືຟັງແລ້ວກໍເວົ້າຕາມຄູສອນ. Then ຫຼັງຈາກນັ້ນເນາະ then ແປວ່າຫຼັງຈາກນັ້ນ practice ເນາະ practice ຄືຝຶກຊ້ອມ the dialogue dialogue ກໍຄືບົດສົນທະນາ in pairs ເນາະ ເປັນຄູ່ເນາະ ໃຫ້ແລ້ວຝຶກຊ້ອມບົດສົນທະນານີ້ເປັນຄູ່. ກໍຕົວນີ້ບໍ່ມີຫຍັງຍາກເນາະ ເຮົາຈະມາເບິ່ງຫົວຂໍ້ຂອງເພິ່ນຈະແມ່ນຫຍັງ ມະໂນທຳເນາະ ຊື່ຄົນຊື່ມະໂນທຳ is attending ຄຳວ່າ is attending ກໍຄື attending ກໍຄືກຳລັງເຂົ້າຮ່ວມ ເຂົ້າຮ່ວມຫຍັງລະ a youth a young sorry a young scientist conference young ເຮົາແປເນາະ ຈະເປັນ conference ກ່ອນ ຈະເປັນວ່າກອງປະຊຸມເນາະ scientist ນັກວິທະຍາສາດ young ກໍຄືໄວໜຸ່ມເນາະ ກອງປະຊຸມນັກວິທະຍາສາດໄວໜຸ່ມ. ໂອເຄ in ຢູ່ໃສເນາະ Malaysia Malaysia ກໍຄືໃນປະເທດມາເລເຊຍເນາະ Malaysia. ແລະນີ້ເພິ່ນບອກວ່າ here ທີ່ນີ້ເນາະ he meets Sammy ທີ່ນີ້ລາວກໍໄດ້ພົບກັບ Sammy a student from Singapore ກໍຄືນັກຮຽນທີ່ມາຈາກປະເທດສິງກະໂປ. ໂອເຄ ບັດນີ້ເຮົາມາເບິ່ງໃນບົດສົນທະນາເນາະ dialogue ມະໂນທຳບອກວ່າ Hello, my name is ມະໂນທຳ I'm from Laos ເນາະ ສະບາຍດີ ຂ້ອຍຊື່ມະໂນທຳ ຂ້ອຍມາຈາກປະເທດລາວ. Sammy ວ່າ Hi, I'm Sammy, I'm from Singapore ສະບາຍດີເນາະ ຂ້ອຍຊື່ Sammy ຂ້ອຍມາຈາກສິງກະໂປ. Nice to meet you ຍິນດີໄດ້ຮູ້ຈັກ. ແລະ ມະໂນທຳກໍຕອບວ່າ Nice to meet you too ຍິນດີໄດ້ຮູ້ຈັກເຊັ່ນກັນ. Sammy ວ່າ Sammy ຖາມວ່າ ມະໂນທຳ I'm very interested in education systems in Laos. Can I ask you ເນາະ ມະໂນທຳ ຂ້ອຍແມ່ນສົນໃຈກ່ຽວກັບລະບົບການສຶກສາເນາະ ໃນປະເທດລາວຫຼາຍ ຂ້ອຍຖາມເຈົ້າໄດ້ບໍ່? ແລ້ວມະໂນທຳກໍຕອບວ່າ Yes, of course ເນາະ ໄດ້ເນາະ ແນ່ນອນ. What can I help you? What can I help you? ກໍຄືມີຫຍັງໃຫ້ຂ້ອຍຊ່ວຍເຈົ້າລະ? ແລ້ວ Sammy ລາວຕອບວ່າ At what age ກໍຄືອາຍຸເທົ່າໃດ do children start school in your country? ຄຳວ່າ at what age do children start school in your country ຄືແມ່ນອາຍຸເທົ່າໃດເນາະ ທີ່ເດັກນ້ອຍເລີ່ມເຂົ້າໂຮງຮຽນ. ໂອເຄ ໃນປະເທດຂອງເຈົ້າ. ມະໂນທຳກໍຕອບວ່າ If they attend a preschool ເນາະ ຖ້າພວກເຂົາເຂົ້າໂຮງຮຽນກ່ອນໄວຮຽນ ຖ້າພວກເຂົາເຂົ້າກ່ອນໄວຮຽນເນາະ they normally start at the age of 3 ຕາມປົກກະຕິແລ້ວແມ່ນຈະເລີ່ມຕອນອາຍຸ 3 ປີ. Sammy ຖາມວ່າ How long does it take for primary and secondary school? ຄຳວ່າ how long does it take ເນາະ ຕ້ອງໃຊ້ດົນປານໃດເນາະ ໃຊ້ເວລາດົນປານໃດ ໃນການເຂົ້າຮຽນໃນຊັ້ນປະຖົມ ແລ້ວກໍຊັ້ນມັດທະຍົມ ຫຼືວ່າໂຮງຮຽນປະຖົມ ໂຮງຮຽນມັດທະຍົມ. ມະໂນທຳບອກວ່າ 5 years for primary school 5 ປີສຳລັບໂຮງຮຽນປະຖົມ and 7 years for secondary school ແລ້ວກໍ 7 ປີສຳລັບໂຮງຮຽນມັດທະຍົມ. ຕໍ່ໄປ Sammy ຖາມອີກວ່າ Sammy ຕອບວ່າ Oh, very interesting. Interesting ກໍ ໂອ້ ໜ້າສົນໃຈເນາະ ໜ້າສົນໃຈຫຼາຍ. After secondary school, where do students continue their studies? ເນາະ study ນີ້ໃສ່ s ເນາະ their studies ໃສ່ s ເພາະວ່ານັກຮຽນຫຼາຍຄົນ ບໍ່ແມ່ນມີແຕ່ຄົນດຽວເດ້. ຫຼັງຈາກທີ່ພວກເຂົາເນາະ ຮຽນຈົບມັດທະຍົມແລ້ວເນາະ ພວກເຂົາຮຽນຕໍ່ຢູ່ໃສເນາະ ດຳເນີນສືບຕໍ່ຮຽນຢູ່ໃສ? ມະໂນທຳບອກວ່າ at the university ເນາະ ຢູ່ທີ່ມະຫາວິທະຍາໄລ vocational or technical schools ເນາະ ຫຼືວ່າໂຮງຮຽນວິຊາຊີບ ຫຼືວ່າໂຮງຮຽນເຕັກນິກຕ່າງໆ. But they have to take entrance examinations first. ແຕ່ວ່າພວກເຂົາເນາະ ຕ້ອງໄດ້ have to take ກໍຄືຕ້ອງໄດ້ທຳການເນາະ ຕ້ອງມີການຮັບການສອບເສັງກ່ອນ ຫຼືວ່າດຳເນີນການສອບເສັງກ່ອນ entrance examinations ກໍຄືການສອບເສັງເຂົ້າກ່ອນ. first ເນາະ ກ່ອນ for all institutions. Institutions ກໍຄືສະຖາບັນເນາະ ທຸກໆສະຖາບັນແມ່ນຕ້ອງໄດ້ເສັງເຂົ້າກ່ອນ. Oh, really? said Mia. Oh, really? Thank you very much for your interesting information. ໂອ້ ຂອບໃຈຫຼາຍໆເນາະ ສຳລັບຂໍ້ມູນທີ່ໜ້າສົນໃຈ. ແລ້ວມະໂນທຳບອກວ່າ You're welcome ເນາະ ດ້ວຍຄວາມຍິນດີ ຫຍັງບໍ່ເປັນຫຍັງ ຫຍັງປະມານນີ້ກໍໄດ້. ໂອເຄ ແນວນັ້ນຄືບົດອ່ານເນາະ ຂອງບົດນັ້ນກໍຄ່ອນຂ້າງຍາວ ແລ້ວກໍໜ້າສົນໃຈໜ້ອຍໜຶ່ງ. ໂອເຄ ບັດນີ້ມາເບິ່ງຂໍ້ທີສີ່ ເປັນ read and answer. ນີ້ກໍຈະເປັນກິດຈະກຳທີ່ຫຼັງຈາກອ່ານແລ້ວເນາະ ນັກຮຽນກໍຈະໄດ້ມາຝຶກຕົວນີ້ ຝຶກຄວາມເຂົ້າໃຈ ແລະ comprehension, your understanding ຄວາມເຂົ້າໃຈຂອງພວກເຮົາ. ກໍຈະມາເບິ່ງວ່າມີຫຍັງແດ່. Read the dialogue again and answer true or false. If it is false, give the correct answer. ຖ້າຫາກວ່າໃຫ້ຕອບຖືກຫຼືຜິດເນາະ ຖ້າວ່າມັນຜິດເນາະ ກໍຕ້ອງໃຫ້ຄຳຕອບທີ່ຖືກຕ້ອງ. The first one has been done for you ກໍຄືອັນທີໜຶ່ງມັນແລ້ວແລ້ວເນາະ ເຮັດແລ້ວແລ້ວສຳລັບເຈົ້າ. ບັດນີ້ຂໍ້ທີໜຶ່ງບອກວ່າ ມະໂນທຳ is in Laos now. ມະໂນທຳຢູ່ປະເທດລາວແມ່ນບໍ່ໃນຕອນນີ້? ເອົາຕາມບົດເລືອກເນາະ ກໍຄື false ເນາະ he is in Malaysia ລາວຢູ່ທີ່ມາເລເຊຍ. Number two, he is attending a workshop. No ເນາະ ໃຊ້ຄຳວ່າ false ເນາະ he is attending conference. ໃຊ້ຄຳວ່າ conference ກັບ workshop ຕ່າງກັນເດີເນາະ conference ກັບ workshop ຕ່າງກັນ. Number three, it takes more than 5 years for primary school in Laos. ມັນຕ້ອງໃຊ້ເວລາຫຼາຍກວ່າ 5 ປີແມ່ນບໍ່ ສຳລັບໂຮງຮຽນໃນປະເທດລາວ ໂຮງຮຽນປະຖົມໃນປະເທດລາວ? ນີ້ເຮົາກໍຕອບວ່າ false ເນາະ normally 5 years ເນາະ not more than 5 years. ອັນນີ້ຄຳຖາມນີ້ມັນຕອບໄດ້ສອງແງ່ສອງງາມເນາະ ຕອບໄດ້ you can answer yes or no ເນາະ ສາມາດຕອບໄດ້ yes or no ກໍໄດ້ ຫຼື true or false. This depend on students ເນາະ ຂຶ້ນກັບນັກຮຽນ. Number four, most children start preschool at the age of 3 ເນາະ of 3. ນັກຮຽນເດັກນ້ອຍສ່ວນຫຼາຍນະ ເລີ່ມເຂົ້າໂຮງຮຽນກ່ອນໄວຮຽນແມ່ນອາຍຸ 3 ປີແມ່ນບໍ່? ເຂົ້າໂຮງຮຽນອະນຸບານ ຫຼືວ່າ kindergarten ແມ່ນບໍ່? ອັນນີ້ກໍຕອບວ່າ true ເນາະ. Number five, there is no university in Laos. ຕອບວ່າ false. There are, yes, no, false ສຳລັບບອກວ່າ there university, we have university in Laos. There's some university in Laos, I think five, I don't know, university in Laos. One, just only one, I think, ມຊ ບໍ່? Number six, Sammy is Malaysian. ແຊມมี่ເປັນຄົນມາເລເຊຍບໍ່? ເຮົາກໍຕອບວ່າ false ເນາະ ບໍ່ໄດ້ເປັນຄົນມາເລເຊຍ ເຮົາກໍຕອບວ່າເປັນຄົນ Singaporean. Sammy is Singaporean. ແລ້ວກໍ the last one, number seven, it takes longer than to study at primary school. Sorry, it takes longer ເນາະ to study at primary school than at secondary school. ມີຄວາມໝາຍວ່າຕ້ອງໃຊ້ເວລາຫຼາຍກວ່າ ຮຽນປະຖົມມັນໃຊ້ເວລາຫຼາຍກວ່າມັດທະຍົມແມ່ນບໍ່? ເຮົາກໍຕອບວ່າ false ເນາະ ຜິດເນາະ ໃສ່ F. ເຮົາກໍຕອບວ່າ secondary school takes longer to study than primary school ຫຼືວ່າ it takes longer ປີ້ນຕົວນີ້ກໍໄດ້ເນາະ ເຮົາຈະວ່າ it takes longer to study at secondary school than primary school ແບບນີ້ກໍໄດ້. ໂອເຄເນາະ ນັ້ນຄື EP 2 ຂອງອາຈານເນາະ ແລ້ວຈະອະທິບາຍໄປແບບນີ້ເນາະ. ຄັນມີຄຳຖາມຫຍັງກໍສາມາດຍິງຄຳຖາມມາໄດ້ເນາະ. ໂອເຄເນາະ ກໍບົດນີ້ກໍຄົງຈະມີແຕ່ເທົ່ານີ້ລະ. ໂອເຄ ຂອບໃຈ.